ພີ່ນ້ອງ ພີ່ນ້ອງ ພີ່ນ້ອງເຫັນຢູ່ບໍ່? ທ່ານຜູ້ຊົມເຫັນຢູ່ບໍ່? ທາງຫຼັງຄືຫຍັງ? ທາງຫຼັງ ທາງຫຼັງຫັ້ນຄືເປົ້າໝາຍຂອງບ່າວສົມຈິດ. ອັນນີ້ລາວຢູ່ຜູ້ດຽວໃດ໋ ເຮືອນລາວຢູ່ຜູ້ດຽວເນາະ. ບ່າວສົມຈິດກໍຍັງມີເຮືອນໄວ້ຄືກັນເນາະ. ບໍ່ຮູ້ວ່າຊິມີຫຼືບໍ່. ເປັນກຳລັງໃຈໃຫ້ບ່າວສົມຈິດແດ່ເດີ. ນີ້ ຢາກມີແບບນີ້ ແລ້ວກໍມີຕົວນີ້ເນາະ ແບບນີ້ນີ້ ໄປຂີ່ທ່ານຜູ້ຊົມ. ກໍຖືວ່າເປັນກຳໄລຂອງບ່າວສົມຈິດເນາະ ເກີດມາຊາດດຽວ ແລ້ວກໍມີຄອບຄົວທີ່ອົບອຸ່ນ. ອັນນີ້ຢູ່ຜູ້ດຽວເດ້ ຢູ່ຜູ້ດຽວ ແຕ່ບໍ່ບອກວ່າແມ່ນໃຜເນາະ ຢູ່ຜູ້ດຽວ. ຢູ່ຜູ້ດຽວມີທຸກຢ່າງເນາະ. ບ່າວສົມຈິດກໍຢາກມີຄືກັນເນາະ ຂອງຕົວເອງ ແຕ່ບໍ່ຮູ້ວ່າຊິມີຫຼືບໍ່ເນາະ ໄດ້ແຕ່ຝັນໄວ້. ເອົ້າ ມີຄວາມຝັນກໍຍັງດີເນາະ ດີກວ່າບໍ່ຝັນ. ເຖິງຊິໄດ້ບໍ່ໄດ້ກໍເລື່ອງໜຶ່ງເນາະ ແຕ່ເຮົາກໍຕ້ອງຕັ້ງໃຈວ່າຢາກມີແບບນີ້ເນາະ ໃນຊີວິດ. ບໍ່ຮູ້ວ່າອາຍຸຊິຮອດໃສ 40 ປີຊິມີຢູ່ບໍ່ເນາະ ທ່ານຜູ້ຊົມ 40 ປີ. ສ່ຳນັ້ນກໍບໍ່ເຖິງຂະໜາດວ່າເຖົ້າແຮງເນາະ 40 ປີເນາະ. ຄັນມີແບບນີ້ໝົດທຸກສິ່ງທຸກຢ່າງເນາະ ອີກ 20 ປີ ຫຼືວ່າ 30 ປີ ໃຊ້ຊີວິດທີ່ເຫຼືອຢູ່ ເພາະວ່າອາຍຸບໍ່ຮອດ 100 ປີເນາະ ກໍຕາຍລະ ຄົນເຮົາກໍໄດ້. ເອົາ ເປັນກຳລັງໃຈໃຫ້ບ່າວສົມຈິດເດີທ່ານຜູ້ຊົມ ພໍ່ແມ່ພີ່ນ້ອງເຮົາ.